ສະບາຍດີຕອນແລງເດີທຸກຄົນ ຈາກປະເທດໄຕ້ຫວັນເນາະ ຢູ່ໄທເປ. ອັນນີ້ກົບຫາກະນອນຕື່ນເນາະ ເພາະມື້ວານນີ້ເມື່ອຍເດ້ ເມື່ອຍແຮງ. ຊິອອກໄປຊອກຫຍັງກິນກ່ອນ ຕອນນີ້ຫິວເຂົ້າເນາະທຸກຄົນ. ຕອນນີ້ເວລາ 7 ໂມງເຄິ່ງ. ອັນນີ້ມັນເປັນຟີລແບບຫ້າງອ່ອນໆເນາະ ເປັນຕຶກ ແຕ່ໂຮສເທວກໍພັກ. ເມື່ອຍໂພດເນາະ ມື້ວານນີ້ ຜູ້ໃດເບິ່ງຄລິບເກົ່າກໍຈະເຫັນ ເມື່ອຍແຮງ. ນອນຕື່ນກະນັ່ງຕັດຄລິບອີ່ຫຍັງທຸກຄົນ. ດຽວອອກໄປຊອກຫຍັງກິນກ່ອນ. ບໍ່ໄດ້ຮູ້ເດ້ນີ້ ບໍ່ມີແຜນ ມີແຕ່ຍ່າງເລາະໄປ ຊິໄປກິນຫຍັງ. ອາດຈະໂຊນເກົ່າໂຕກົບມາເນາະ ຕອນມາ ຊິງເມັງບໍ ຊິເມັງ. ໂຊນນັ້ນຂອງກິນຈະຫຼາຍໆທຸກຄົນ ຊອກກິນສະຕຣີດຟູດ. ອາກາດຊ່ວງກົບມານີ້ແມ່ນພາຍຸເຂົ້າເນາະທຸກຄົນ ແຕ່ຕອນນີ້ພາຍຸມັນບໍ່ເຫັນ ເຫັນຕາມຂ່າວນີ້ວ່າພາຍຸຮອດວັນທີ 27 ແຕ່ຕອນນີ້ບໍ່ມີເລີຍ ບໍ່ມີແບບພາຍຸອີ່ຫຍັງ. ມື້ນີ້ວັນທີ 26 ເນາະທຸກຄົນ. ມື້ວານນີ້ກໍບໍ່ເຫັນຝົນຕົກ. ໄປລອງກິນອາຫານທີ່ຄົນມັກກິນຢູ່ນີ້. ກົບຍັງບໍ່ໄດ້ຮູ້ເນາະ ໜ້າຈະເປັນປະເພດເສັ້ນທຸກຄົນ. ອັນນີ້ກໍເສັ້ນຄືກັນ ບີຟ. ຄົນກໍກິນຫຼາຍຢູ່ເດ້ລະ ເປັນຕາແຊບເນາະ ສະໄປຊີບີຟ. ໂຕນີ້ໜ້າຈະໂຕທີ່ກົບເຄີຍກິນຢູ່ປະເທດມາເລເຊຍ. ໂຕນີ້ເນາະ ສະໄປຊີບີຟເລີຍ. ກິນເລີຍຊະ ຫິວເຂົ້າແຮງເນາະ. ສັ່ງຈັ່ງໃດເນາະບັດນີ້ ຖ່າຍຮູບບໍ? ສະໄປຊີບີຟນູໂດ ຖ່າຍຮູບ. ອັນນີ້ວິທີສັ່ງ ຖາມລາຄາບໍ່ໄດ້ກໍຖ່າຍຮູບເນາະທຸກຄົນ. ແລ້ວຈະມີບິນອັນນີ້ໃຫ້ 195 ກະໜ້າຈະແພງຢູ່ເນາະ ຈະໄລ່ເປັນບາດລະ 200 ບາດ 134,000 6 ດອນທຸກຄົນ. ເຮົາໄປທ່ຽວແບບກິນປະຢັດມາຫຼາຍແຫຼະ ມາປະເທດນີ້ ລາຄາມັນກໍປະມານນີ້ເດ້ ຖືກສຸດແມ່ນ 50 60 ແຕ່ກໍເປັນພາສາຈີນເນາະ ອ່ານບໍ່ອອກ Google Translate ເນາະ ຕ້ອງແປເນາະ ເນາະ. ວິທີຜູ້ໃດມາທ່ຽວຄົນດຽວກໍໃຊ້ Google Translate ທຸກຄົນ ຖ່າຍຮູບແລ້ວກໍມັນກໍແປໃຫ້. ຜັກຊີຝຣັ່ງ 35 ມ້ວນກຸ້ງ 45 ລວກຜັກ 45 ແມ່ນບໍ່? ງ່າຍນະທຸກຄົນ. ໂຄຄາໂຄລາ ນີ້ເຮົາລືມຕິກເອົາເນາະ ໂຄຄາໂຄລາໂຕນີ້ 30 ໂຕນີ້ 30. ງ່າຍໆທຸກຄົນ ມາທ່ຽວຄົນດຽວໄດ້ເນາະ. ເປັນຕາແຊບເດີທຸກຄົນ. ກົບເຄີຍກິນຢູ່ອັນນັ້ນເນາະ ມາເລ ຜູ້ໃດຈື່ບໍ່ ຢູ່ໃນຄລິບມັນ ມັນວ່າໝີ່ໄຕ້ຫວັນ ຈັ່ງຊີ້ເລີຍ. ໂອ້ ຕາແຊບ ຊີ້ນເປື່ອຍໆເລີຍ 200 ບາດເນາະ ແພງ ແຕ່ກະຕ້ອງກິນທຸກຄົນ ກິນຄາບດຽວເດ້. ໃຫຍ່ໄດ໋ ຖ້ວຍໃຫຍ່ໄດ໋. ໂອ້ ເປັນຕາແຊບ ຊີ້ນເປື່ອຍໆເດ້. ແຊບ. ໂອ້ ຫອມດີ ຄືໝີ່ຈີນທີ່ວ່າເຄີຍກິນເນາະ ແຕ່ວ່າແຊບແຮງ ແຊບໆ. ອັນນີ້ 30 ເນາະ. ໂອ້ ແຊບເດີທຸກຄົນ. ໄດ້ຫຼາຍເດີ ໄດ້ຫຼາຍເດີ. ຊີ້ນເປື່ອຍ ແຕ່ບໍ່ເປື່ອຍຫຼາຍ. ນ້ຳຊຸບກົມກ່ອມ ແຊບ ເປັນຊີ້ນເນາະ ນ້ຳຊຸບໜ້າຈະຊີ້ນງົວ. ມີຜັກໃຫ້. ອັນນີ້ເປັນນ້ຳໜ້າຊື່ໆ ບໍ່ເຜັດ ບໍ່ໄດ້ເຜັດແທ້ ເຜັດຫວານ. ກິ່ນຫອມໆ ແຊບ. ຕົວນີ້ເສັ້ນໃຫຍ່ ເສັ້ນໃຫຍ່ ແຊບ 10 ເຕັມ 10 ເລີຍ. ມັນຄືໝີ່ຈີນທີ່ວ່າບໍ່ເຜັດຫັ້ນ ຄືກັນເລີຍ. ເສັ້ນໃຫຍ່ເນາະ. ນ້ຳໜ້າຊື່ໆ ນ້ຳມັນຊື່ໆ ບໍ່ເຜັດທຸກຄົນ. ອໍ ແຊບ ໄດ້ຫຼາຍໄດ໋. ແຊບເດີທຸກຄົນ ແຊບ ມັນບໍ່ເຜັດເລີຍນະ ແຊບອີ່ຫຼີ. ມັນມີກິ່ນຫອມເຄື່ອງຈີນເຂົາເຈົ້ານະ. ຜູ້ໃດເຄີຍມັກກິນໝີ່ຈີນຈະອັນນັ້ນເນາະ ໝີ່ຈີນທີ່ມັນເປັນຫໍ່ສີແດງນະ ຄືກັນເລີຍ ແຕ່ວ່າອັນນີ້ແຊບກ່ອນ ແຊບອີ່ຫຼີ. So good. ກິນຈົນເບິດແລ້ວຈຶ່ງຫຼຽວໄປເຫັນມັນມີໝ່ອງປຸງທຸກຄົນ. ໜ້າຈະໝາກເຜັດ ພວກອີ່ຫຍັງ ເຄື່ອງເທດຕ່າງໆ. ບໍ່ທັນແລ້ວ ເອົາໄວ້ຮ້ານໜ້າເນາະ. 10 ເຕັມ 10 ເລີຍ ແຊບ ບໍ່ເຜັດຈັກໜ້ອຍເລີຍ ບໍ່ເຜັດເລີຍ. ອັນນີ້ແມ່ນນ້ຳໜ້າຊື່ໆເດີທຸກຄົນ ບໍ່ເຜັດ ບໍ່ເຜັດເລີຍ ຢ້ຳວ່າບໍ່ເຜັດ. ກິນເບິດໄປ 225 ແລ້ວທຸກຄົນເດີ ຕາມນີ້ເລີຍ 7.3 ດອນ 237 ບາດ 160,000 ກີບ. ແພງເນາະ ແຕ່ດີແຕ່ວ່າເຮົາກິນມື້ລະຄາບ ມື້ລະ 7 ດອນ. ງົບກິນນີ້ ມື້ໜຶ່ງກົບທ່ຽວ ລວມທຸກຢ່າງ ຕ່ຳສຸດ 30 ດອນນະທຸກຄົນ ຕໍ່ວັນ 30 ດອນຕໍ່ວັນ. ໂຮເທວເຮົາໄປລະ 20 ດອນ ໂຮສເທວ 20 ດອນ ກິນອີກໄປລະ 7 ດອນ ເຫຼືອແຕ່ 3 ດອນ. ອັນນີ້ເປັນມິນິມັມ ເປັນຂັ້ນຕ່ຳສຸດ ແຕ່ເຮົາກໍມີບັດເຈັດວ່າມື້ລະ 50 ດອນຈັ່ງຊີ້ນະ. ໄປເລາະຕໍ່. ກໍງົງຄືກັນເດ້ວ່າຄ່າຄອງຊີບຢູ່ນີ້ເຂົາເຈົ້າເທົ່າໃດເນາະທຸກຄົນ ເພາະວ່າອາຫານເຂົາເຈົ້າແພງເດ້ ຖ້າທຽບກັບບ້ານເຮົາເນາະ. ເຝີຖ້ວຍໜຶ່ງ ບ້ານເຮົາຍັງວ່າ ຢູ່ໄທກໍຍັງ 50 ບາດ 60 ບາດ ກໍຍັງມີເນາະ ເຂົ້າມັນໄກ່ອີ່ຫຍັງນະ. ຢູ່ລາວກໍປະມານໄລ່ລຽງກັນ ສ່ຳໆກັນ ປະມານ 40-50 ພັນກີບ. ແຕ່ຢູ່ນີ້ພັດໂຕນໄປເລີຍເນາະ 100 ປາຍ ເປັນ 200 ບາດພຸ້ນເນາະ. ກົບກໍງົງວ່າ ເອົ້າ ຄ່າຄອງຊີບຢູ່ນີ້ເທົ່າໃດ? ກໍເລີຍໄປຫາຂໍ້ມູນມາທຸກຄົນ. ລາຍໄດ້ເຂົາເຈົ້າຈະແບ່ງເປັນສາມຢ່າງເນາະ ທີ່ວ່າຕ່ຳສຸດນີ້ ຕ່ຳສຸດເທົ່ານີ້ທຸກຄົນ 15,000 15,000 ນີ້ເກືອບ 500 ດອນຕໍ່ເດືອນ ກໍປະມານເກືອບ 16,000 ບາດເນາະ ໄລ່ຖິ້ມໆໄປເລີຍຊະ. ອັນນີ້ແມ່ນຂັ້ນຕ່ຳ ແລ້ວບັດນີ້ຂັ້ນທີສອງກໍຄືຂັ້ນຕ່ຳ ຂັ້ນຕ່ຳສ່ຳນີ້ເນາະ. ບັດນີ້ຂັ້ນທີສອງ ຂັ້ນທີສອງນີ້ຈະປະມານ 30,000 ຫາ 50,000 ເນາະ. ອັນນີ້ເປັນຂັ້ນກາງ 30,000 ຫາ 50,000 ກະໄລ່ເປັນ 50,000 ກະປະມານ 1,600 ຫາ 52,000 ບາດ ແລ້ວຕໍ່ໄປກະຈະ 60,000 ອັບຂຶ້ນໄປ 60,000 ດອນລາສິງກະໂປເນາະ ເອີ 60,000 ດອນລາໄຕ້ຫວັນເນາະທຸກຄົນ ອັບຂຶ້ນໄປ ມັນກະປະມານ 60,000 ປາຍບາດຂຶ້ນໄປ ຮອດແສນບາດ ກະປະມານ 1,700 ຂຶ້ນໄປເນາະ 1,700 ດອນລາຂຶ້ນໄປ ອັບຂຶ້ນໄປ. ກະວ່າຢູ່ ຄ່າຄອງຊີບເຂົາແພງເນາະ. ຍ່າງເລາະໄປເຮົາ. ໂອ້ ໂຊນກົບພັກຢູ່ນີ້ ໃກ້ໆກັບອັນ MRT ນີ້ເລີຍໄດ໋ນີ້. ສົມພໍວ່າມັນ 20 ດອນເນາະທຸກຄົນ. ຍ່າງມາແປັບດຽວ ບໍ່ຮອດອັນ 2 ນາທີ ໃກ້ໆນີ້. ກໍມີລົມເນາະ ແຕ່ວ່າບໍ່ມີຝົນເວີຍທຸກຄົນ. ຕາມຂ່າວຫັ້ນ ໄຕ້ຝຸ່ນອີ່ຫຍັງທີ່ມັນແຮງທີ່ສຸດຫັ້ນນະ ທີ່ວ່າຈັກຢູ່ພາກໃດເນາະ ທີ່ວ່າໄຕ້ຫວັນນ້ຳຖ້ວມ ແລ້ວຄົນເສຍຊີວິດ 10 ປາຍຄົນ. ແຕ່ກົບຢູ່ນີ້ໄທເປເນາະ ຢູ່ອີກໂຊນໜຶ່ງ ແລ້ວກໍບໍ່ເຫັນຝົນຕົກນະ ລົມ ມີແຕ່ລົມຊື່ໆ. ໂອ້ ຄຶກຄັກເນາະມື້ນີ້ເນາະ. ຕອນນີ້ເກືອບ 8 ໂມງແລງທຸກຄົນ. ງາມສະອາດບ້ານເຂົາ. ເກືອບໃສ່ອີແຕະມາເລີຍໄດ໋ນີ້. ຖ້າໃສ່ມານີ້ຄົນເຂົາຊິເບິ່ງແປກເລີຍໄດ໋. ດີແຕ່ເຮົາແຕ່ງໂຕເທ່ແດ່ເນາະ. ຕອນແລກກະວ່າຊິຊິວໆແບບບາຫຼີນະທຸກຄົນ ໃສ່ອີແຕະຍ່າງເລາະເລີຍ. ຕ່ຍັງບໍ່ເຫັນເຂົາເຈົ້າໃສ່ອີແຕະອີກເລີຍ. ໂອ້ ມັນເປັນຫ້າງເລີຍເດ້ຫັ້ນ ມັນເປັນຫ້າງເດ້. ກໍບໍ່ເຄີຍໄປຍີ່ປຸ່ນເນາະ ຟິວຄ່ຳຢູ່ອັນທາງໂຕຈຸດທີ່ເຂົາເຈົ້າມັກຖ່າຍຮູບ ໜ້າຈະຟິວຈັ່ງຊີ້ແຫຼະທຸກຄົນ. ໂອ້ ຄັກເນາະ ບໍ່ຢາກຄິດວ່າໄປຍີ່ປຸ່ນຢູ່ຊ້ຳໃດເນາະ. ອັນນີ້ເຂົາມີໂຊຕີກອງໃຫ້ຜູ້ສາວຕີກອງທຸກຄົນ. ຫາກະຮູ້ເນາະທຸກຄົນ ແຖວນີ້ນີ້ເປັນ ລະແວກນີ້ເປັນໃຈກາງເມືອງສຳລັບຄົນເດີນ. ຖ້າທຽບກັບຍີ່ປຸ່ນກະເປັນ ເຂົາເອີ້ນອີ່ຫຍັງອະ ຍ່ານຮາຣາຈູກຸ ມີບ່ອນຊັອບປິງ ມີຂອງກິນ ສະຕຣີດຟູດ ກາງຄືນ ຄັກໆເລີຍໂຊນນີ້ເນາະ. ເອີຍ ເຮົາມາທ່ຽວແບບ ກົບນີ້ບໍ່ໄດ້ເບິ່ງຂໍ້ມູນເນາະ ຟິວດຽວ ຖ້າເປັນກຸງເທບ ຟິວດຽວສະຫຍາມເລີຍທຸກຄົນ. ເຫັນໄວລຸ້ນແຕ່ງໂຕເທ່ໆ ຫຼໍ່ໆ ສົມພໍເນາະ. ໂຊນອາຫານອີ່ຫຍັງກະມີຄົບຢູ່ນີ້ ລະແວກນີ້ ແຟຊັນອີ່ຫຍັງ ແຕ່ງໂຕ ເສື້ອຜ້າ. ແລະ ໂຕນີ້ຈະເປັນຫ້າງອີກເດ້ນີ້. ດຽວລອງເຂົ້າໄປໂຊນຊີເມິງ ເຂົາເອີ້ນວ່າຊີເມິງເນາະທຸກຄົນ. ໂຊນຂອງກິນ ຕະຫຼາດກາງຄືນ. ໂອ້ ບໍ່ເຄີຍໄປຍີ່ປຸ່ນເນາະ ເບິ່ງແຕ່ຢູ່ນຳໜັງໃນ MV ກໍໜ້າຈະຟິວດຽວແຫຼະ ຄິດວ່ານະ. ຍ່າງເຂົ້າໄປເລີຍ. ໂອ້ ຄັກເດ້ນີ້. ໂອ້ ຕອນກົບມາມື້ວານນີ້ເນາະ ຍັງບໍ່ຄຶກຄັກເດ້ ມື້ນີ້ແບບຄຶກຄັກເລີຍ. ມີແຕ່ຄົນແຕ່ງໂຕເທ່ໆ ດູດີໝົດເດ້. ເອົາ ລອງໄປສຸດພຸ້ນກ່ອນ. ອັນນີ້ເປັນສະຕຣີດຟູດທຸກຄົນ ໄມ້ລະ 200 ເນາະ 200 ບາດເດ້. ໄລ່ຈື່ວ່າເປັນບາດເນາະ 50 ກະ 50 ບາດ ເຮົາຈຶ່ງຈື່ງ່າຍເນາະ. ໄດ້ 30 ກະແພງເນາະ ສະຕຣີດຟູດເຂົາ 50 200 ພຸ້ນນະ. ສ່ວນຫຼາຍເປັນປີ້ງເນາະ ເດ້ ເຮັດປີ້ງໄກ່ ປີ້ງອີ່ຫຍັງ. ຊ່ວຍໜ່ອຍນະ ຊ່ວຍໜ່ອຍນະ ຄົນໄທມາທ່ຽວຫຼາຍນະ. ອັນນີ້ແມ່ນຫຍັງ Golden Juice Egg ປີ້ງເນາະ ປີ້ງຕ່າງໆ ກັບໄສ້ກອກ. ໄສ້ກອກ 55 60 35 30 Taiwan sausage. ມັນຈະດັງເນາະ ອັນໄສ້ກອກທີ່ວ່າມີ sticky rice. One, this one. Sticky rice bun. Yeah, sticky rice and Taiwan. Yeah, sticky rice sausage. Okay. Hi, I'm sorry. ຫຶ? ຕຳຫຼວດມາຫວາ? ເອົ້າ ຄືແຕກຕື່ນ. ໜ້າຈະບໍ່ໃຫ້ຂາຍ. ໂອ້ ພໍດີຖ່າຍກ້ອງຢູ່ເນາະທຸກຄົນ. ໜ້າຈະເປັນພວກອາກອນມາບໍ່ ແລ້ວມາໄລ່ບໍ່? ເພາະວ່າລະແວກນີ້ຈະເປັນຮ້ານອາຫານເບິດເນາະ ແລ້ວພວກນີ້ ໂອເຄ ໂອເຄ. Spicy curry, lettuce, bamboo, soy sauce. Spicy. Spicy. Yeah. That is all. All. Taiwanese one. Taiwanese. Together, then Taiwan sausage one. Okay, yeah. Together. Okay. How much together? Together 60. Okay. 60 ບາດເນາະທຸກຄົນ. 60 together. ຊີມເບິ່ງທຸກຄົນ ມັນຈະເປັນແບບມິກຈັ່ງຊີ້ ຮ້ອນໆເລີຍເດ້ນີ້. ໂອ້ໂຫ 60 ເນາະ. ດຽວຂຶ້ນເງິນໃຫ້ທຸກຄົນເບິ່ງ. ໂອ້ ໄສ້ອົ່ວຕົວໜຶ່ງຈະຫວານ ຕົວນີ້ຈະຫວານ ຕົວກົບກັດນີ້ເນາະ. ໂອ້ ຫວານ. ນັ່ງກ່ອນ. ຈະມິກເລີຍເດ້. ເຫັນເຄື່ອງຄຽງລາວນະ ຈະມີໝາກເຜັດ ມີມັດສະຣູມ ເຫັດ. ໂອ້ ງົງແລ້ວທຸກຄົນ ຈັກຊິແປລາວແປໄທ ຈັກຊິ ໂອ້ ກັບເຂົ້າໜຽວນຳ. ມັນເຂົ້າໜຽວເດ້ ເຂົ້າໜຽວທຸກຄົນ ສີຂາວນີ້ ແລ້ວກໍເຜັດເນາະ. ເຂົ້າໜຽວກັບຮອດດອກ. ຄິດວ່າລາວຂາຍແຕ່ຮອດດອກ ທີ່ແທ້ມັນເປັນເຊັດທຸກຄົນ ມີເຂົ້າໜຽວ ຈະຕິດກິນຫຼາຍ ເປັນເຊັດແບບໃຫ້ກິນອີ່ມເຂົ້າເລີຍນະ. ເຂົ້າໜຽວ ໂອ້ໂຫ ໂອ້ໂຫ ກິນໄສ້ອົ່ວກັບເຂົ້າໜຽວເນາະ. ບໍ່ໄດ້ກິນເຂົ້າໜຽວດົນເດ້. ເຫັນບໍ່ທຸກຄົນ? ນີ້ເນາະ ດຽວມັນເປັນເຂົ້າໜຽວ ໄສ້ອົ່ວກັບເຂົ້າໜຽວ ສົມພໍລາວບອກວ່າກຳເລີຍ ແລ້ວກໍກິນເລີຍ. ໄສ້ອົ່ວຈະຫວານ ແຕ່ບໍ່ຫວານຫຼາຍທຸກຄົນ ກະໂອເຄ. ຄ້າຍໆ ອັນ ອີ່ຫຍັງເກາະ ກຸນຊຽງ ກຸນຊຽງຢູ່ເດ້ ທີ່ເຂົາເຈົ້າໃສ່ເຂົ້າຜັດມາ. ໄດ້ຢູ່ ເຕັມ 10 ໃຫ້ 5. ກົບບໍ່ມັກຫວານນະ ມັນຢາກຫວານສຳລັບກົບ. ແຕ່ເຂົ້າໜຽວກໍຄືເປັນຟີລເຂົ້າເຈົ້ານັ້ນແຫຼະ ບໍ່ແມ່ນເຂົ້າໜຽວອີ່ຫຼີນະ. ເຂົ້າເຈົ້າແບບ ຂາວໆນີ້ກົບຄິດວ່າເຫັດ ບໍ່ແມ່ນເຫັດເດີທຸກຄົນ ໜໍ່ໄມ້ສົ້ມ. ກິນໃສ່ເຂົ້າໜໍ່ໄມ້ສົ້ມໝາກເຜັດ ມັນຕັດກັນເດ້ ຫວານ ສົ້ມ ໂອເຄເລີຍ ໂອເຄ ໂອເຄ. ນີ້ໜ້າຈະໄວ້ກິນຕໍ່ເນາະ ຕອນນີ້ອີ່ມແຮງ ໄປຊອກກິນຫຍັງຕໍ່ກ່ອນ. ນີ້ເປັນຮອບດຶກເລີຍໄດ໋ນີ້. ນີ້ປ້າຍຂ່າວຢູ່ນີ້ເດີທຸກຄົນ Welcome to Ximending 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 ຫຼືວ່າ Ximending. ຄັກວ່າທຸກຄົນ ອັນນີ້ໃບໄມ້ຕົກເນາະ ເຂົາເຈົ້າກໍກວາດແລ້ວນີ້. ໂອ້ ຄັກເນາະ ບໍ່ຢາກຄິດວ່າໄປຍີ່ປຸ່ນຊິສ່ຳໃດວະທຸກຄົນ. ຕອນນີ້ຍັງອຶ້ງຢູ່ໄດ໋ນີ້ ດີໃຈທີ່ຕົວເອງມາຄົນດຽວໄດ້ມາລອດ ຕໍ່ໃຫ້ມື້ວານເຫດການມັນຈະບໍ່ດີເນາະທຸກຄົນ ເລື່ອງຮ້າຍໆມັນຈະຫຼາຍກວ່າ. ໂຕລະ 100 ບາດນີ້ ໂຕລະ 60-70 ພັນ. ໂອ້ ໂຕນັ້ນໜ້າຈະເປັນໂຊອີ່ຫຍັງຕ່າງໆ ລີລາ ໄປເບິ່ງເນາະທຸກຄົນ. ມັນເປັນຫ້າງເລີຍໄດ໋ນີ້ ເປັນຊັອບນັ້ນຊັອບນີ້ ອາດິດາສອີ່ຫຍັງ. ວ້າວ ທຸກຄົນ ໂອ້ ບໍ່ຢາກຄິດໄດ້ໄປຍີ່ປຸ່ນເນາະ ຍັງຊິສ່ຳໃດວະ. ໂອ້ ໂຊ ເຂົາເຈົ້າໂຊທຸກຄົນ ໂຊອັນແບບຄວາງອັນນັ້ນຫຍັງເນາະ. ເອີຍ ໃຫຍ່ເດ້ທຸກຄົນ ຄັກເນາະ. ໂອ້ ຢາກໄປຍີ່ປຸ່ນເລີຍເວີຍ. ຮ້ານຂາຍເຄື່ອງຕ່າງໆ. ຕອນນີ້ລົມເນາະ ຫວັງວ່າຝົນຊິບໍ່ຕົກທຸກຄົນ. ມັນໃຫຍ່ໄດ໋ນີ້ ມັນເປັນລັອກແບບສີ່ຫຼ່ຽມ. ເບິ່ງຄົນແຕ່ງໂຕກໍໜ້າຮັກເພິ່ນນະ. ບໍ່ເຫັນເກີບອີແຕະເລີຍເນາະ. ດີແຕ່ບໍ່ໃສ່ມາ. ເຮີ້ຍ ງາມ. ມີຂ້າມທາງ. ເອົາ ໄປ ເຂົ້າໄປໃສ ເຮົາກໍຍ່າງໄປເບິ່ງໄປ. ວ້າວ ທຸກຄົນ ຄັກໆໆ ເຢ ມຸມນີ້ງາມເວີຍ ກາງຄືນ. ມັນເປັນລັອກເປັນລັອກນະທຸກຄົນ ຍ່າງມາຊື່ໆຈັ່ງຊີ້ ແລ້ວກໍຈະເປັນລັອກເປັນລັອກເປັນລັອກ ຊ້າຍຂວາແບບເປັນຈັ່ງຊີ້ນະ ເປັນລັອກ. ມັນເປັນຫຍັງອີກ? ຫ້າງບໍ່? ໂອ້ ໃຫຍ່ເວີຍ ເຂດນີ້ໃຫຍ່ຫວາ? ນ້ອງໝາ ເອົາຊຸດອັນນັ້ນໃສ່. ດົນໆເຮົາມາທ່ຽວເມືອງແບບຊິຕີ້ຈັ່ງຊີ້ນະ ມັນກະວ້າວເດ້ທຸກຄົນ ຄັກໆ ແບບດົນໆເນາະ ມາຢູ່ນີ້ຈັກທິດໜຶ່ງກະໂອເຄ. ໂອ້ ງາມວ່ະ ມັນເປັນໂຊນ ໂອ້ ເປັນຈັ່ງຊີ້ເບິດເລີຍ ລະແວກນີ້. ໂອ້ ໃຈກາງເມືອງອີ່ຫຼີໂຕນີ້ ບາງຄົນກໍຂ້າມອັນນັ້ນເນາະ. ອໍ ງາມ ໂອ້ ຖ່າຍ MV ນີ້ຄັກຂະໜາດເລີຍເນາະ. ໂອ້ ວ້າວ ບ້ານເຮົາບໍ່ມີເນາະທຸກຄົນ ເຮົາກໍວ້າວ ວ້າວ. ໂອ້ ມັນເປັນລັອກໃຫຍ່ເລີຍເດ້ ມັນໄປສຸດພຸ້ນນະ. ດຽວລອງຊິຍ່າງໄປ ຂຶ້ນໄປຝັ່ງນີ້ເບິ່ງ. ຍ່າງພໍດີເຂົ້າຍ່ອຍເນາະ ແລ້ວຊອກກິນອີກທຸກຄົນ. ຕອນກາງຄືນນີ້ຄັກເວີຍ ຕອນກົບມາຮອດຫັ້ນເດິກໂພດເນາະ ແລ້ວກໍຮ້ານທຸກຢ່າງປິດເລີຍ. ອັນນີ້ແບບສີສັນເຕັມເລີຍເວີຍ. Tom and Jerry McDonald. ຮ້ານຂາຍເສື້ອຫຼາຍເດ້ ແລ້ວມີແຕ່ໂຕງາມໆນະທຸກຄົນ. ນີ້ ຫອມຈັ່ງຊີ້ກໍຍັງຄັກ. ເສື້ອຖ່າຍ MV ນີ້ໂຄດເທ່ເລີຍ. ມີ Adidas. ອັນນີ້ເປັນໂຊນສວນຜັກທຸກຄົນ. ຄັກເນາະ. ຢູ່ກາງຈັ່ງຊີ້ເລີຍ. ຜັກອີ່ຫຍັງແດ່ນີ້? ບົວລະພານີ້. ເອີຍ ບົວລະພາ ແມ່ນບໍ່ວະ? ແມ່ນແຫຼະ. ກະເພົາຕິບໍ? ເຮີ້ຍ ຫອມລາບອີກໄດ໋ນີ້ ຫອມລາບທຸກຄົນ. ອັນນີ້ຫຍັງອີກ? ເອີຍ ມີຫົວສີໄຄອີກ. ອັນນີ້ຈັກແມ່ນຫຍັງເນາະ? ອັນນີ້ຈັກແມ່ນຫຍັງບຸ? ອັນນີ້ໜ້າຈະເປັນໃບຜັກອີ່ຕູ່. ຜັກອີ່ຕູ່ກະເພົານີ້ມັນແຍກບໍ່ອອກນະ ບໍ່ຮູ້ວ່າພັນຕົວໃດນະ. ຫົວສີໄຄ. ໂອ້ ມາເຈີຢູ່ນີ້ ຫົວສີໄຄ. ອັນນີ້ແມ່ນຫຍັງນີ້? ໃບຫຍັງວະ? ບໍ່ຈື່ເລີຍ. ຫົວສີໄຄ ຫົວສີໄຄ in Taiwan ເດີທຸກຄົນ. ບໍ່ມີໝາກເຜັດເນາະ. ອັນນີ້ອີ່ຕູ່ບໍ່ວະ? ງົງເດ້ ມັນເປັນພັນດຽວນະທຸກຄົນ ແຍກບໍ່ອອກນະ. ມັນຕ້ອງຈິຊີມເບິ່ງ. ອີ່ຕູ່ ອັນນີ້ອີ່ຕູ່ ຜັກອີ່ຕູ່. ໂອ້ ຄັກເນາະ. ຄັກໆໆ. ບໍ່ໄດ້ກັບລາວ ແຕ່ມາເຫັນຈັ່ງຊີ້ນີ້ກະ ໂອ້ ຄິດຮອດລາວທຸກຄົນ. ໄປ ດຽວຍ່າງເລາະຕໍ່. ງາມເນາະທຸກຄົນ ມຸມນີ້. ດຽວລອງເຂົ້າເຊເວັ່ນກ່ອນ ໄປຊອກຫຍັງກິນກ່ອນ ຊອກຊາ ຊອກຫຍັງກິນ. ມີສິນຄ້າໄທອີກທຸກຄົນ ສະຕໍເບີຣີອົບແຫ້ງ. 70 ປາຍ ແພງຢູ່ເດ້ເນາະ. 30 ໂອ້ ອັນນີ້ 30 ບາດ. ນີ້ເປັນພວກ ສ່ວນຫຼາຍພວກຊາທຸກຄົນ 25 ບາດ. ໃຄໄປມາປະເທດນີ້ ໄລ່ເປັນບາດເລີຍເນາະ ມັນຈຶ່ງບໍ່ສັບສົນ. ຄິດແຄັດ 49 ບາດ ເຮົາໄລ່ເປັນບາດງ່າຍ ເອົາຊາຊະ 29 ບາດ ອັນນີ້ 25 Green tea Japanese tea ເຕົ້າຫຼົງ ລອງຕົວນີ້ເບິ່ງ ຂວດໃຫຍ່ເດີທຸກຄົນ. ອັນນີ້ມັນຊື້ສອງເດີນີ້ ເອົາໃໝ່ຊະ ຕົວນີ້ 20 ນະ 20 ກໍປະມານ 15,000 ແມ່ນບໍ່? 20 ກັບ 21 ບາດ 15,000 ເລີຍ 60 ເຊັນທຸກຄົນ. ເອົາອັນນີ້ກ່ອນ ກິນຂອງຫວານເນາະ. ເຊເວັ່ນເຂົາກໍມີແຕ່ພວກນີ້ເນາະ ໄກ່ ປີ້ງໄກ່ ຈະບໍ່ຫຼາຍສ່ຳຢູ່ໄທນະ ແຕ່ພວກເຂົ້າພວກນີ້ບໍ່ຫຼາຍ. ຢູ່ໄທຖືວ່າຫຼາຍ ມີຂະໜົມປັງ ແຊນວິດ ມີຮອດດອກ ມີຫຍັງ ຢູ່ໄທຫຼາຍກ່ອນເດ້. ລາຄາເບຍກໍ 50 ບາດ 40 ບາດ ໂອ້ ໄຮເນເກັນ 69 ບາດ. ຄັກເນາະທຸກຄົນ ບ້ານເຂົາລົດໃຫຍ່ຈະມີເລນຈອດສ່ຳນີ້ ລົດຈັກສ່ຳນີ້ ຄັກໆ. ເຊເວັ່ນເບິດໄປ 173 ນະທຸກຄົນ ມາເບິ່ງວ່າມື້ນີ້ກົບຊິເບິດເທົ່າໃດ. ຊາໂຕກົບນີ້ນະ ບໍ່ມີລົດຊາດຫຍັງເລີຍເນາະ ມີແຕ່ຊາຢ່າງດຽວເລີຍ ບໍ່ມີນ້ຳຕານ ບໍ່ມີອີ່ຫຍັງເລີຍ ເປັນຊາ ຊາຢ່າງດຽວເລີຍ. 20 ບາດເນາະ 15 ບໍ່ແຊບເລີຍ ມັນຕ້ອງຫວານແນ່ເນາະ. ຕັ້ງແຕ່ຍ່າງມານີ້ບໍ່ເຫັນຖັງຂີ້ເຫຍື້ອຢູ່ແຄມທາງເລີຍທຸກຄົນ ກົບກໍຕ້ອງເກັບໃສ່ຖົງກະເປົາເພື່ອໄປຖິ້ມເລີຍ. ບໍ່ມີ ມັນຊິມີແຕ່ເລັບເນາະ ພວກຂະໜົມ ບໍ່ມີອີ່ຫຼີ ຍ່າງໄປບໍ່ເຫັນເລີຍ ບໍ່ເຫັນຈັກບ່ອນເລີຍ ບໍ່ເຫັນຢູ່ແຄມທາງເນາະ ແຕ່ພັດສະອາດເດ້. ໜ້າຈະທຸກຄົນກິນແລ້ວກະເກັບໄວ້ ກະຈັບໄປຊີ້ ຮອດເວລາຂ້າມ. ຢູ່ນີ້ເຂົາເຈົ້າຈະຂ້າມໄຂວ້ໄດ້ເນາະ ໄຂວ້ເປັນຈັ່ງຊີ້ ໄຂວ້ເປັນຈັ່ງຊັ້ນ ຈະບໍ່ໄດ້ແບບເປັນຈັ່ງຊີ້ເນາະ ເຂົາຈະຂ້າມໄຂວ້ໄປເລີຍ. ຮ້ານຊັອບປິງຢູ່ຊາງຊອບເລີຍ ອັນນີ້ໜ້າຈະເປັນຮ້ານດັງຕິນີ້. ໂອ້ ສະຕຣີດຟູດທຸກຄົນ ໂຊນນີ້ ໂຊນນີ້ ໂອ້ ຄັກເລີຍ. ລອງຍ່າງເຂົ້າໄປເບິ່ງ ເຂົາຕໍ່ແຖວຈັ່ງຊີ້ ຕ້ອງແມ່ນຮ້ານດັງນະນີ້ນະ ດັງຕາມຣີວິວເນາະ ຄົນໄທ ຄົນໄທຣີວິວຫຼາຍໆ ແຕ່ກົບຍັງບໍ່ໄດ້ໄປຕາມເພິ່ນເນາະ. ນ້ຳອ້ອຍບໍ່ນີ້ ແມ່ນຫຍັງ? ຍ່າງກາຍຄົນໄທເຕັມເລີຍ ຄົນໄທມາທ່ຽວຫຼາຍ ເພາະວ່າຟຣີວີຊາສຳລັບຄົນໄທເນາະ 14 ວັນ. ວ້າວ ຂອງກິນຫຼາຍເລີຍ ປາໝຶກ ປາໝຶກ. ຈືນເຫັດ ປີ້ງບໍ່ ເປັນທອດຂາໄກ່ໃຫຍ່ໆ. ຍ່າງມາໂຊນນີ້ກໍເຈີອີກທຸກຄົນ ສະຕຣີດຟູດເຕັມເລີຍ ເປັນລໍ້ຂາຍຈັ່ງຊີ້ເນາະ. ອໍ ມີບັກຫຼາຍຢ່າງໃດນີ້ ໄມ້ 70 ບາດ ໂອ້ ກໍແພງເນາະ 70 ຖືກສຸດ 45. ມີພາສາຫວຽດເນາະ ປີ້ງໄກ່ອີ່ຫຍັງ ບໍ່ສູ້ບ້ານເຮົາ ບ້ານເຮົາລາຄາດີກວ່າເນາະ. ຢາກກິນຢູ່ ແຕ່ວ່າແພງເວີຍ ຄົນຫຼາຍ ຍ່ານນີ້ຄົນຫຼາຍເລີຍ. ອີ່ຫຍັງ ແພນເຄັກ 60 36,000 ກີບເນາະ. ຕອນນີ້ກົບຢູ່ໃສບໍ່ຮູ້ເນາະ ເຫັນແຕ່ປັອບມາດທຸກຄົນ ໃຈກາງເລີຍ. ມັນເປັນຫ້າແຍກເດ້ ຫ້າແຍກເນາະ ຫ້າແຍກ ປິ່ນອ້ອມໄປເລີຍ. ງາມເນາະ. ໂອ້ ຍີ່ປຸ່ນຊິຊ່ຳໃດວະ. ເຂົາເຈົ້າຕໍ່ແຖວຊາລາເປົາ. ຍ່າງໆໄປກໍໄດ້ຍິນສຽງຄົນໄທເນາະ ເຕັມ ຄົນໄທມາທ່ຽວຫຼາຍ. ເຂົາເຈົ້າແຕ່ງໂຕແບບເທ່ດີເນາະທຸກຄົນ ແບບເຂົາແຕ່ງໄປເລີຍນະ. ບໍ່ຢາກຄິດວ່າໄປຍີ່ປຸ່ນຊິຊ່ຳໃດ. ລອງຍ່າງໄປຝັ່ງນີ້ເບິ່ງ. ດອກໄມ້ກໍມີຂາຍນຳ. ສະຖານີລົດໄຟຕົວຫັ້ນ. ອັນນີ້ຕໍ່ແຖວເຕັມເລີຍ ຮ້ານດັງເດ້ບັດ ໜ້າຈະດັງຣີວິວເນາະ. ອັນນີ້ພວກຂອງຝາກ ຂອງຝາກຫຼາຍເລີຍເດ້ນີ້ ໄຕ້ຫວັນ. ກະເປົາເຕັມເນາະທຸກຄົນ. ນີ້ຍັງຢາກຊັອບປິງ ຢາກຊື້ເຄື່ອງຢູ່ເລີຍ ແຕ່ວ່າກະເປົາເຕັມນະ ຈັກຊິເຮັດຈັ່ງໃດບັດນີ້. ອໍ ມັນອອກມານອກ ມັນອອກມາໂຕເຂົາເຈົ້າຕີກອງຕອນກົບມາທຳອິດຫັ້ນ. ເອີ ແມ່ນແຫຼະ. ມັນເປັນຫ້າງນີ້ H&M ນີ້. ເອີ ແມ່ນແຫຼະ ແມ່ນແຫຼະ. ແຕ້ມຮູບເນາະນີ້ ແຕ້ມກາຕູນ. ຂາຍຖົງຕີນ ເຈັດຄູ່ 300 ຄູ່ລະ 60 ບາດ. ອັນນີ້ຄູ່ລະ 100 ບາດ. ຜູ້ສາວງາມເນາະ ຜູ້ສາວຢູ່ນີ້. ເອົ້າ ອັນນີ້ມັນອອກມາອີກໝ່ອງໜຶ່ງເດ້ນີ້ ແມ່ນບໍ່? ເອີ ໂຕນີ້ກົບຍັງບໍ່ໄດ້ເຂົ້າ ຍັງບໍ່ໄດ້ມາເທື່ອ. H&M ໃຫຍ່ເລີຍເດ້ ບໍ່ວ່າທັງຕຶກນີ້ແມ່ນເປັນ H&M ເບິດ ເບິດຕຶກ. ຢ້ານຢູ່ເດ້ນີ້ ຢ້ານແມ່ນເດ້ນີ້ທຸກຄົນ. ຕອນນັ້ນຈື່ວ່າຜູ້ສາວຕີກອງຢູ່ລະແວກນີ້ ລະແວກພຸ້ນຫວາ? ເອີ ຄືຊິແມ່ນພຸ້ນ. ອັນນີ້ໝ່ອງຖ່າຍຮູບນະ ເພາະວ່າທັງຕຶກນີ້ເປັນ H&M ໜ້າຈະແມ່ນຢູ່. ຕຶກ H&M ເອີ ຕຶກ H&M ອີ່ຫຼີເດ້ ເດ້ H&M ຂຶ້ນໄປ H&M ຢູ່ເທິງ ເບິດຕຶກ. ເອົ້າຫວາ ອັນນີ້ງາມເນາະ ຖ່າຍຮູບໄທເປ. ອໍ ມັນເປັນຈັ່ງຊີ້ ມັນເປັນກາໄທເປນີ້ເດ້ ກໍຢາກຖ່າຍຢູ່ເດ້ແຫຼະ. ງາມເນາະມຸມນີ້. ເອີ ພໍດີຖ່າຍຮູບເຈີຄົນຟີລິບປິນເນາະທຸກຄົນ. ຟີລິບປິນນີ້ມາທ່ຽວຫຼາຍນະ ຕອນກົບມາກັນມາທ່ຽວຫຼາຍ. ດຽວເຂົາເຈົ້າຖ່າຍ ແຟນກັນຖ່າຍ ມາທ່ຽວ ວິວ ມາອີກແລ້ວ ຕຳຫຼວດມາແລ້ວທຸກຄົນ ພາກັນໜີ ຕຳຫຼວດຂີ່ລົດຈັກມາ. ອໍ ເຂົາຈະບໍ່ໃຫ້ຂາຍເນາະ ພວກສະຕຣີດຟູດນີ້ເດ້. ລົດໄປລະ ຕຳຫຼວດ ແວບໆ ແວບໆ ເລີຍ. ພາກັນໜີເນາະ ແມ່ຄ້າກະ ຄືວ່າກະເປັນເກືອບທຸກປະເທດເດ້ແຫຼະ ປະເທດລາວກະມີຄືກັນເນາະ. ນີ້ຍັງຄຶກຄັກຢູ່ເດ້ນີ້ ຕອນນີ້ 10 ໂມງປາຍ 11 ທຸກຄົນ ຍັງຄຶກຄັກຢູ່ເສັ້ນ. ຜູ້ໃດມາໄຕ້ຫວັນເນາະ ແນະນຳເຄື່ອງນະ ບໍ່ຕ້ອງເອົາມາຫຼາຍນະທຸກຄົນ ມາຊື້ຢູ່ນີ້ ລາຄາມັນກະບໍ່ໄດ້ລື່ນຢູ່ອັນຫ້າງຫຼາຍເດ້ ມັນກະ 300 ບາດ 400 ບາດ 500 ບາດປະມານນີ້. ເຂົ້າມາເສັ້ນນີ້ເນາະ ເຮົາເຂົ້າເສັ້ນນີ້ຊະ ເຫັນບໍ່ ເຂົາເຈົ້າແຕ່ງໂຕຜູ້ຍິງນະ ຢູ່ນີ້ແບບແຕ່ງໂຕເທ່ດີນະ ຟ້ຽວເລີຍເນາະ ແຟຊັ່ນ. ໄດ້ມາໄດ້ລອງເບຍເບິ່ງທຸກຄົນ ລອງກິນເບຍເຂົາເບິ່ງ 3 ປ໋ອງ 90 3 ປ໋ອງ 300 ບາດ ເອົາໄດ້ທີ່ ອັນນີ້ແມ່ນຫຍັງ? ອັນນີ້ກໍເບຍ 70 ປາຍ ໂອ້ ແພງນະ 70 ປາຍບາດ ໄທເປ. ນີ້ເບຍຫຍັງວະ? ເບຍຫຍັງວະ? ລອງນີ້ເບິ່ງ. ມັນມີຕູ້ເຢັນລວມນະທຸກຄົນ ຄັກແທ້. ເດ ເຂົາໃຫ້ຂຽນຊື່ອັນນີ້ເນາະ ມັນຈະມີຄີກາດຂອງກົບເດ້ 43102 ມັນຈະຂຽນໃສ່ ແລ້ວເຮົາກໍໄວ້ຕູ້ເຢັນລວມເດ້. ແຊ່ຟຣີເຊີນະທຸກຄົນ ເຢັນໆເດ້. ດຽວຊີມໂຕນີ້ກ່ອນ ໄທເປ ແອລກໍຮໍ 5 ເປີເຊັນ. ຊິສັ່ງໄດ້ນະ ເບຍໄຕ້ຫວັນເນາະ. ຈາງ ແອລກໍຮໍ 5 ເປີເຊັນ ກາກອດຊິລາ. ມັນຄືຄ້າຍໆເບຍນ້ຳຂອງ ມັນກຶ່ງໄຮນິເກັນກັບກຶ່ງເບຍລາວ. ໄດ້ຢູ່. ໂຕນີ້ປ໋ອງທີສອງນະທຸກຄົນ. ໂຕນີ້ແຊບກ່ອນ ໂຕນີ້ແຊບກ່ອນໂຕທີໜຶ່ງເດີ້. ເຂົາເຈົ້າກໍບໍ່ນອນເນາະ. ເອົ້າ ຄລິບນີ້ກໍບໍ່ມີຫຍັງຫຼາຍທຸກຄົນ ເປັນມື້ໜຶ່ງທີ່ຢູ່ໄຕ້ຫວັນເນາະ ໄປເລາະແຖວນີ້ ລະແວກໃຈກາງເມືອງ. ຖ້າເບິ່ງເນາະ ກົບຊິພະຍາຍາມເລາະກິນໃຫ້ຫຼາຍທີ່ສຸດ. ມື້ນີ້ກໍໝົດໄປເທົ່າໃດວະ? ດຽວຊິຂຶ້ນເງິນໃຫ້ທຸກຄົນເບິ່ງເນາະ ຍອດລວມທັງໝົດ ດຽວ ປະມານນີ້ ກະປະມານເກືອບ 20 ດອນນີ້ແຫຼະ ປະມານ 20 ດອນ ຄ່າກິນ ຄ່າຢູ່ ຄ່າກິນ 20 ດອນ ຊື້ເຊເວັ່ນ ຊື້ນັ້ນຊື້ນີ້ ມື້ລະ 20 ດອນນະທຸກຄົນ ສ່ຳນີ້ ແລ້ວບວກຄ່າພັກ 20 ດອນ ເປັນມື້ລະ 40 ດອນ ກະປະມານນີ້. ມາປະເທດນີ້ຄ່າຄອງຊີບສູງ ເຮົາຈ່າຍສ່ຳນີ້ກະຖືວ່າຖືກເດ້. ແຕ່ກົບປະຢັດກວ່ານີ້ກໍໄດ້ເນາະ ຄັນກິນໝີ່ ແຕ່ບໍ່ຢາກປະຢັດແຫຼະ ເມື່ອຍແລ້ວທຸກຄົນ. ມາອັນນີ້ມັນເປັນຂອງກິນແຊບໆ ກໍຢາກຖ່າຍໃຫ້ທຸກຄົນເບິ່ງ ຣີວິວພະຍາຍາມ ແລ້ວຜູ້ໃດທີ່ຢາກສະໜັບສະໜູນກໍສົ່ງຊຸບເປີແຕ້ງເຂົ້າມາໄດ້ເດີທຸກຄົນ ເພື່ອເປັນການສະໜັບສະໜູນເນາະ. ບາຍບາຍທຸກຄົນ. ຜູ້ໃດຢາກລ້ຽງເຂົ້າ ລ້ຽງນ້ຳ ລ້ຽງເບຍ ລ້ຽງຫຍັງກະສົ່ງຊຸບເປີແຕ້ງ ຊຸບເປີແຊັດມາເນາະ ເພື່ອເປັນກຳລັງໃຈ. ຊ່ວງນີ້ເຮັດຄລິບມັນ ເງິນມັນບໍ່ໄດ້ເລີຍ ທຸກມື້ນີ້ມີແຕ່ຈ່າຍເງິນສົດຕົວເອງ ເງິນເກັບຕົວເອງຫັ້ນແຫຼະ ເງິນເກັບທີ່ວ່າເຮັດວຽກກ່ອນໜ້າ ຕັ້ງແຕ່ໄປເມກາ ໄປຄອນເສີດມາ ເງິນເກັບຫັ້ນແຫຼະ. ເອົ້າ ຜູ້ໃດອີ່ຕົນ ຜູ້ໃດຢາກຊ່ວຍຄ່າລ້ຽງເບຍລ້ຽງເຂົ້າກັນ ຊຸບເປີແຕ້ງເຂົ້າມາໄດ້ທຸກຄົນ. ຊິໄອເລີຍເຫັນບໍ່? ກິນເຢັນ. ບາຍທຸກຄົນ ສົ່ງຊຸບເປີແຕ້ງເຂົ້າມາໄດ້ເດີ ໃຜຢາກຊ່ວຍ. ບາຍ ເຈີກັນຄລິບໜ້າ.